ກອງປະຊຸມຜ່ານຮ່າງສາມບົດໃຫຍ່ເພື່ອກະກຽມຄວາມພ້ອມທາງດ້ານເນື້ອໃນ ເປີດກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນ. ວັນທີ 5 ມີນາ 2025 ຢູ່ທີ່ຫ້ອງປະຊຸມຊັ້ນ 2 ສຳນັກງານຫ້ອງວ່າການປົກຄອງເມືອງ, ຄະນະພັກອົງການປົກຄອງເມືອງຊະນະສົມບູນ ໄດ້ຈັດກອງປະຊຸມຜ່ານຮ່າງສາມບົດໃຫຍ່ ເພື່ອກະກຽມຄວາມພ້ອມຮອບດ້ານ ໃນການເປີດກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນ ທີ່ຈະໄດ້ເປີດຂຶ້ນໃນມໍ່ໆນີ້ໃຫ້ມີເນື້ອໃນຄົບຖ້ວນ. ໂດຍການເປັນປະທານຂອງທ່ານນາງ ພູແພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງຊະນະສົມບູນ, ມີບັນດາທ່ານໃນຄະນະບໍລິຫານງານພັກເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ພູແພທອງ ພິມມະວົງສາ ເຈົ້າເມືອງຊະນະສົມບູນ ໃຫ້ກຽດຜ່ານຮ່າງບົດລາຍງານການເມືອງທັງສອງພາກ. ຕໍ່ຈາກນັ້ນ, ກອງປະຊຸມຍັງໄດ້ຜ່ານຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມ 5 ປີ ແລະ ທິດທາງແຜນການພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ ແລະ ຮ່າງບົດສຳຫຼວດການນຳພາຊີ້ນຳວຽກງານລວມຂອງຄະນະບໍລິຫານພັກເມືອງຊະນະສົມບູນສະໄໝທີ 8. ຈາກນັ້ນ, ບັນດາທ່ານທີ່ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ຮ່າງສາມບົດໃຫຍ່ດັ່ງກ່າວ, ໂດຍສະເພາະແມ່ນບາງເນື້ອໃນທີ່ມີຄວາມເຫັນວ່າ ແລະ ມີຄວາມເພີ່ມ ແລະ ຕັດອອກ ເພື່ອເຮັດໃຫ້ເນື້ອໃນມີຄວາມສົມບູນ ແລະ ເໝາະສົມ. ໂອກາດດຳເນີນກອງປະຊຸມໃຫຍ່ຜ່ານຮ່າງສາມບົດໃນຄັ້ງນີ້, ທ່ານເຈົ້າເມືອງຊະນະສົມບູນກໍໄດ້ມີຄຳເຫັນຊີ້ນຳ ໂດຍເນັ້ນໃຫ້ບັນດາອະນຸກຳມະການຕ່າງໆທີ່ກ່ຽວຂ້ອງຂອງເມືອງສືບຕໍ່ນຳພາຊີ້ນຳ ເຄື່ອນໄຫວຈັດຕັ້ງປະຕິບັດວຽກງານຕ່າງໆທີ່ຕົນຮັບຜິດຊອບຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ເພື່ອເຮັດໃຫ້ກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຊະນະສົມບູນທີ່ຈະໄດ້ເປີດຂຶ້ນໃນຕໍ່ໜ້າໃຫ້ມີຄວາມພ້ອມຮອບດ້ານ.